ສະບາຍດີ ສະບາຍດີພີ່ນ້ອງ ຕອນ 11 ໂມງ. ຕອນນີ້ຝົນມາແລ້ວພີ່ນ້ອງ, ມື້ນີ້ຝົນມາຮອດບ້ານສາວສຸພານີແລ້ວເດີ້. ພຸດໂທທຳໂມ ໄຟດັບພີ່ນ້ອງ, ລັກຖ່າຍຢູ່ໃນເຮືອນ ຢ້ານແຮງ. ໄຟກໍທ່ຽວດັບທ່ຽວມອດຢູ່ ແບບວ່າມັນແຫຼ ມັນຄຶ້ມ ມັນມືດມາຫັ້ນນະພີ່ນ້ອງ. ວ່າຊິໄປບຸນບ້ານຕາໂພ ບໍ່ໄດ້ໄປຊ້ຳ. ຈອບນ້ອງຟ້າໃສກ່ອນ ກິນຢ່າງດຽວນ້ອງຟ້າໃສ. ນ້ອງຟ້າໃສກິນມາມ່າ ຫິວເຂົ້າ. ນ້ອງຟ້າໃສກິນມາມ່າ ກິນມາມ່າລະລູກ ກິນມາມ່າເດີ້. ອູ້ ຕາຍແລ້ວ ກິນມາມ່າ. ຝົນຕົກພີ່ນ້ອງເອີຍ ໄດ້ແລ້ວ ຝົນນະໄດ້ແລ້ວ ຊຸ່ມເຢັນລະບາດນີ້. ແຕ່ວ່າເຮືອນສາວສຸພານີຫັ້ນນາ ເບິ່ງກວ່າ ເຮີ້ຍ ໂອ້ຍ ຄິດຮອດນ້ອງເທບໄທຢູ່ໂຮງຮຽນເດ້ພີ່ນ້ອງເອີຍ, ຍັງບໍ່ທັນໄດ້ເລີກມາ. ນ້ອງແທນກໍອອກໄປຫາອັນໜໍ່ໄມ້ ເພາະວ່າຢາກໄປ ຢາກໄປ ບອກວ່າບໍ່ໄປ ບໍ່ໄປກໍຍັງໄປຢູ່. ເປັນແນວໃດບາດນີ້ ຝົນຕົກຮຳ ພໍ່ບາງກໍແລ່ນອອກເມືອນາ ຝົນຊິຕົກ ເອົາງົວອອກ ກໍເລີຍໄດ້ອອກເມືອນາບາດນີ້. ອຸ້ຍ ພຸດໂທທຳໂມສັງໂຄ. ເຮີ້ຍ ຟ້າຮ້ອງພີ່ນ້ອງ. ມາແລ້ວ ນ້ອງຟ້າມາແລ້ວ ຝົນມາແລ້ວລູກ. ມືດອຶຄືຢູ່ພີ່ນ້ອງເອີຍ ບາດນີ້ ເໝາະແກ່ການນອນເວັນ. ງານສາວຊຸມນີ້ກໍເປັນງານແລງພຸ້ນແຫຼະ. ນ້ຳເລີ່ມໄຫຼທາງແລ້ວເດີ້ ເດ້. ຮະ? ມັນຈະບໍ່ຕົກນ້ຳຄືເຈົ້າບໍ? ເຂົາເຈົ້າເຮັດຫຍັງ? ປິດຈ້ອງ. ເອີ ຂັບໂລດ ບໍ່ຕ້ອງກັ້ງຈ້ອງດອກ ຊິໄປ ເປັນຕາຢ້ານແທ້. ກັບ ຊິມາແວ່ເຮືອນອັນລຸງປາແກ້ວເດ້ນີ້. ເອີ ນ້ອງປາແກ້ວ ເພິ່ນມາແຕ່ນາບໍ່ຈັກ. ພໍ່ບາງກໍຊິຢູ່ນາພຸ້ນແຫຼະ. ໂທຫາແມ່ໃຫຍ່ເນາະ. ໄດ້ນ້ຳຝົນແລ້ວພີ່ນ້ອງ ຮຳໝາກມ່ວງໝາກມີ້ແລ້ວ. ເຫັນວ່າຊິບໍ່ຮອດບ້ານເຮົາ. ຝົນຕົກມາກໍຊຸ່ມເຢັນລະພີ່ນ້ອງເອີຍ. ໂອ້ ໜ້າບ້ານ ຕົກໜ້າບ້ານອີກແລ້ວ. ໜ້າບ້ານຮົ່ວນີ້ ຊິເອົາອັນເສົາໂຕນີ້ອອກ ເອົາໝອກໂຕນີ້ອອກໃໝ່ ແລ້ວຊິເຮັດຊົງໃໝ່. ອຸ້ຍ ພຸດໂທທຳໂມ ເທິງຢ້ານເທິງຢາກໄປ ຜູ້ໃດກໍໄດ້. ກິນເຂົ້າເດີຈ້າ ກໍຄືຂອງເຈົ້າ. ຝົນຕົກ ເທິງຝົນເທິງລົມ ເທິງແມດ ເທິງຢາກຖ່າຍຄລິບ ພີ່ນ້ອງປ້ອງປາຍ. ວ່າຊິໄປກິນຊີ້ນ ບໍ່ໄດ້ໄປຊ້ຳ. ສຸດທ້າຍໄດ້ກິນມາມ່າ ວັນຝົນຕົກ ກິນມາມ່ານີ້ລະ. ອ້າຍ ກິນ ກິນ ກິນເຂົ້າ ກິນເຂົ້າແມ່. ເອົາບ້ານມາຫາກິນແກງໜໍ່ໄມ້. ນ້ອງແທນໄປຫາໜໍ່ໄມ້ມາ. ພໍໝົດນີ້ ເອົາລູກເອົາຫຼານມານຳນະ. ແຕ່ວ່າບໍ່ໃຈ ແລ່ນ ແລ່ນ ໄປລູກໄປ ແລ່ນນີ້ໄປ. ນາງອິງກັບສາວເອັດ ແມ່ຄູມາສົ່ງ. ນ້ອງເທບໄທກໍຈັກມານຳໃຜແຫຼະ. ຝົນນຳ ລົມນຳ ພີ່ນ້ອງເອີຍ. ມະມ່ວງເຮົາບໍ່ຫຼົ່ນເສີຍ. ທັງຝົນທັງລົມ ທັງຟ້າແມບ. ແຮງວ່ານີ້ ນີ້ ໂອ້ຍ ຕົກແຮງອີ່ຫຼີນະພີ່ນ້ອງເອີຍ ມາເບິ່ງ ສຽງດັງກະດັງແທ້ ປ້າ ປຽກເບິດນະນີ້ ຮົ່ວພ້ອມເຮືອນສາວສຸກນີ້ນະ. ຢູ່ເຮືອນແມ່ໃຫຍ່ນີ້ບໍ່ໃຫ້ເວົ້າ. ປ້າ ປ້າ ຝົນ ເຮືອນແມ່ໃຫຍ່ນີ້ພີ່ນ້ອງເອີຍ ນ້ຳຖ້ວມທີບແລ້ວເຮືອນແມ່ໃຫຍ່ນະ. ປຽກເບິດເລີຍ. ເຕັມເລີຍ ພີ່ນ້ອງເອີຍ. ເປັນຈັ່ງໃດບາດນີ້ ໜ້າບ້ານສາວສຸກນີ້? ແຊ່ນ້ຳຄັກບໍ່? ຫຼາຍ ຕົກຄັກຕົກແນ່ພີ່ນ້ອງເອີຍ ມື້ນີ້ນະ ຊິໄດ້ກິນໜໍ່ໄມ້ ກິນດອກກະຈຽວ ກິນກົບກິນຂຽດກະມື້ນີ້ແຫຼະ. ຜູ້ໃດບໍ່ໄດ້ໄປງານໄປການ ມາແລງເຂົາເຈົ້າກໍໄປຫາເອົາກົບເອົາຂຽດເອົາອຶ່ງແຫຼະພີ່ນ້ອງເອີຍ. ແຕ່ວ່າສາວສຸກນີ້ນັ້ນໄປງານ ແຕ່ວ່າມັນຊິຍົກເລີກຫຼືບໍ່ຍົກເລີກກໍຍັງບໍ່ຮູ້. ດຽວຝົນເຊົາຈັ່ງຊິໂທເຊັກເບິ່ງໃໝ່ ເພາະວ່າມີງານຕອນແລງຫັ້ນເດ້ ບາງທີເຂົາເຈົ້າຕັ້ງເຄື່ອງແລ້ວກໍຫຼິ້ນເລັກໆນ້ອຍໆ. ໂອ້ຍ ຄັກອີ່ຫຼີບາດນີ້ ຕົກຄັກຕົກແນ່ ເຫັດຫອນຄອນກະຕ່ຽວຊິອອກແລ້ວບາດນີ້ໄດ໋ ໜໍ່ໄມ້ໜໍ່ແມງຊ້ຳຊິອອກ ພີ່ນ້ອງເອີຍ. ແຈ້ງແນ່ເດ້ ແຈ້ງແນ່ເລີຍເດ້. ໂຕ່ງນ້ຳໄວ້ພໍດີເຕັມຊາມ. ຢູ່ເຮືອນແມ່ໃຫຍ່ແກ້ວນະ ຊ້ຳຊິຖ້ວມທີບແຫຼະ ຖ້ວມເຮືອນແມ່ໃຫຍ່ແຫຼະ ຍາມຝົນນີ້ອັນຕະລາຍ ນ້ຳຖ້ວມກວ້າງ. ພໍ່ໃຫຍ່ກໍຈັກມາຫຼືຍັງ ແຕ່ດອນກໍໄດ້. ສາວສຸມີວ່າຊິໄປບ້ານທ່າໂພ ບຸນບ້ານທ່າໂພບາດນີ້ ຝົນຕົກເຈັ້ງເລີຍນະ ບຸນບ້ານທ່າໂພກໍໄດ້ ເຄື່ອງຂອງຂາຍກໍຊິຫຼຸບນະ. ມື້ນີ້ເປັນມື້ຈູດບັ້ງໄຟແສນບັ້ງໄຟລ້ານນະພີ່ນ້ອງເອີຍ ຈູດບັ້ງໄຟລ້ານໄຟແສນກໍບໍ່ໄດ້ຈູດລະບາດນີ້ ປຽກໝອດຫຍອດຢູ່ປານນີ້. ນັກຮ້ອງດັງທາງຝັ່ງໄທກໍຊິມາ. ປາດໂທ້ ແຈ້ງກ້າງປ່າງລະບາດນີ້ພີ່ນ້ອງເອີຍ ແຈ້ງກ້າງປ່າງ ນ້ຳເຕັມເລີຍ. ປາດໂທ້ ຕົກຄັກຕົກແນ່ປະມານຊົ່ວໂມງໜຶ່ງພີ່ນ້ອງເອີຍ. ໄດ້ນ້ຳຝົນລຽບຮ້ອຍ ບໍ່ລ້າງສາຍຄາແຫຼະປີ້ໆ ຂອງຝົນບໍ່ໄດ້ເຄີຍຕົກຈັກເທື່ອ. ນ້ຳສົກກະປົກອີ່ຫຼີພີ່ນ້ອງເອີຍ ມັນລ້າງຊາຍຄາລົງມາ ປຽກເບິດໜ້າບ້ານສາວສຸພານີນະ. ໂອ້ ປຽກເຂົ້າມາຮອດໃນ. ໂອເຄພີ່ນ້ອງເອີຍ ໄດ້ຝົນລະມື້ນີ້ ໄດ້ຝົນແລ້ວ ແຕ່ວ່າບໍ່ໄດ້ໄປທ່ຽວງານ ເຈັ້ງເລີຍງານເພິ່ນ ບ້ານດາໂພ ເຮົາກໍເລີຍບໍ່ໄດ້ໄປຊ້ຳ ວ່າຊິໄປກິນຊີ້ນຊັ້ນດອກ ກໍເລີຍບໍ່ໄດ້ໄປ. ແຕ່ງຕົວເກີ້ ຊິມາຫາກິນແກງໜໍ່ໄມ້ນຳນ້ອງແທນພຸ້ນແຫຼະ ຕຽມໂຕໄປງານຕອນແລງ. ໂອເຄພີ່ນ້ອງ ເຈີກັນຄລິບໜ້າເດີ ຝາກກົດໄລ ກົດແຊ ກົດຕິດຕາມ. ມື້ນີ້ໄດ້ຝົນເປັນທີ່ລຽບຮ້ອຍແລ້ວ ຝົນຕົກທີ່ບ້ານສາວສຸພານີເດີ ບ້ານຄັນຕາຈານ ເມືອງໄຊພູທອງພີ່ນ້ອງ. ໄດ້ນຳໝູ່ແລ້ວ ນ້ຳຝົນນະເຢັນຈ້ອຍໆ ບາດນີ້ມີແຮງແຫຼະ ເຄື່ອງປູກກໍໄດ້ ແຕ່ລະມື້ນະມີແຕ່ຮ້ອນແຕ່ເອົ້າພີ່ນ້ອງເອີຍ. ບາຍບາຍ. ຍັງມາອີກຢູ່ບໍ່ດຽວນີ້ນະ ນຶກວ່າຕົກເຊົາແລ້ວ. ຍັງບໍ່ໄດ້ເຊົາເດີພີ່ນ້ອງເອີຍ ຍັງຕົກອີກຢູ່.